ດີ FC ເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ໃກ້ຫຼືຢູ່ໄກເນາະ ບໍ່ວ່າຊິເປັນ FC ໃໝ່ຫຼື FC ເກົ່າ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງສາວລາວນ້ອຍທຸກຄົນເດີ. ມື້ນີ້ເຊັ່ນເກົ່າເຊັ່ນເຄີຍເນາະທຸກຄົນ ທາງສາວລາວນ້ອຍກໍໄດ້ມາຫາສາວໂສດເຊັ່ນເຄີຍເນາະທຸກຄົນ. ມື້ນີ້ກໍໄດ້ເດີນທາງມາຫາທາງສາວນິມທຸກຄົນເລີຍ ເຊິ່ງທາງສາວລາວນ້ອຍກໍຍັງບໍ່ເຄີຍສຳພາດເພິ່ນຈັກເທື່ອເນາະທຸກຄົນ. ມື້ນີ້ກໍຊິມາເປັນຄັ້ງແລກເນາະ ກໍຊິມາພ້ອມທີມງານທຸກຄົນເລີຍ ກໍຊິເຂົ້າໄປໂອ້ໄປລົມພ້ອມໆທີມງານເນາະທຸກຄົນເນາະ. ເພາະວ່າທາງເພິ່ນກໍເຄີຍເປີດໃຈໄປແລ້ວທຸກຄົນເລີຍ ແຕ່ວ່າທາງສາວລາວນ້ອຍກໍເພິ່ງມີໂອກາດເນາະ ໄດ້ເຂົ້າມາໂອ້ມາລົມ ໄດ້ເຂົ້າມາຫາເພິ່ນເປັນຄັ້ງແລກທຸກຄົນເລີຍ. ກໍຊິເຂົ້າໄປສອບຖາມພ້ອມໆກັນເນາະ ຫຼັງຈາກເພິ່ນເປີດໃຈໄປແລ້ວນີ້ ທາງ FC ຂອງສາວລາວນ້ອຍເນາະ ຍັງພໍມີສິດຈີບເພິ່ນຢູ່ບໍ່ເນາະທຸກຄົນ. ໂດຍ ຕອນນີ້ກໍມາຮອດເຮືອນຮອດຊານຂອງເພິ່ນແລ້ວເນາະ ກໍຊິຂໍອະນຸຍາດເຂົ້າໄປຫາເພິ່ນເລີຍທຸກຄົນເລີຍ. ເປັນຈັ່ງໃດນັ້ນເນາະ ກໍເຂົ້າໄປໂອ້ໄປລົມນຳກັນເນາະ. ສະບາຍດີ ສະບາຍດີ ສະບາຍດີ. ມື້ນີ້ກໍທາງເຮົາກໍໄດ້ມາຫາທາງສາວນິມອີກເນາະ ຫຼັງຈາກວ່າມາຫາແຕ່ມື້ນັ້ນຫັ້ນນະ. ມື້ນີ້ມີໂອກາດກໍເລີຍມາຫາເພິ່ນ ມາທັກທາຍຫັ້ນແຫຼະ ມາຖາມເລື່ອງລາວຂ່າວໆ ເລື່ອງຄວາມຮັກຂອງເພິ່ນຫັ້ນແຫຼະເນາະ. ສາວນິມເນາະ. ແມ່ນໆ. ອະນຸຍາດນຳ ປະເສີດຫາກະຊິມາມື້ນີ້ ມື້ແລກຄືກັນເດ້ ເນາະ. ມື້ແລກຄືກັນ ຄັ້ງແລກ. ສະແດງວ່າມີແຕ່ສາວເມຍຜູ້ດຽວບໍ່ນີ້? ແມ່ນໆ. ເອົາຊະ ໃຫ້ເຈົ້າຖາມຊະ. ໂດຍ ຖາມນຳກັນນີ້ແຫຼະ. ຈັກປີແລ້ວສາວນິມ ອະນຸຍາດນຳ? 28 ປີ. 28 ປີ. ໂດຍ. ອໍ ຄິດວ່າມຸງ 10 ປາຍປີນີ້ໄດ໋. ໂດຍ ຖືວ່າສາວເມຍເຄີຍມາເປີດຄລິບເທື່ອໜຶ່ງແລ້ວເນາະ. ແມ່ນໆ. ໂດຍ ຄືທາງບ່າວສີລັດ ສາວລາວນ້ອຍກັບບ່າວເສີດກະເປັນມື້ແລກ ຫຼືວ່າຄັ້ງແລກ ເປັນສາວໂສດໜ້າໃໝ່ຂອງບ່າວສີລັດ ຫຼືບ່າວເສີດ ຫຼືສາວລາວນ້ອຍຫັ້ນແຫຼະພີ່ນ້ອງເອີຍ. ໂດຍ ເພາະວ່າມາຄັ້ງແລກຫັ້ນນະ. ເປັນໃດຊະ ຜ່ານຈາກການຖ່າຍໃນເບື້ອງກ່ອນ ມີຄົນໂອ້ຄົນລົມແລ້ວບໍ່? ກໍມີຜ່ານເຂົ້າມາຢູ່ ແຕ່ຍັງບໍ່ໄດ້ແບບວ່າຈິງຈັງນະ. ຄຳວ່າຈິງຈັງນີ້ທາງຝ່າຍຊາຍບໍ່ ຫຼືວ່າທາງເຈົ້າ? ໂດຍ ແມ່ນ ທາງຝ່າຍຊາຍເຂົາກໍຍັງບໍ່ໄດ້ແບບຊິເຂົ້າມາ ຖືວ່າແບບຈີບອີ່ຫຍັງແບບນີ້ນະ. ຄືວ່າຄົນທັກທາຍເຂົ້າມາລົມມາຄຸຍນີ້ກະມີຢູ່. ໂດຍ. ແຕ່ກະຍັງບໍ່ທັນວ່າຜູ້ໃດເປັນຄົນທີ່ພິເສດ. ໂດຍ. ຜູ້ໃດທີ່ເປັນຄົນທີ່ເຂົ້າໃຈ. ໂດຍ. ຄືສົມມຸດຊຸມຂ້ອຍມາຖ່າຍມື້ນີ້ມີ FC ໃໝ່ສົນໃຈເດ້ຊະ ສາວນິມ ແຈກໄປບໍ່? ເຟສຄືລາຍກະແຈກຢູ່ບໍ່ ຫຼືວ່າປິດແລ້ວ? ໂດຍ. ແຈກ ແຈກໄດ້ ແຈກຄືເກົ່າ. ໂດຍ. ໂອ້ ຍັງມີໂອກາດເນາະ ບ່າວສີລັດ. ແມ່ນ ເປີດໃຫ້ໂອກາດໃຫ້ FC ຜູ້ທີ່ເຂົາເປັນຄັ້ງແລກເນາະ. ໂດຍ ໂດຍ ຄືຜູ້ທັກທາຍເຂົ້າມາສ່ວນຫຼາຍນີ້ ເປັນຄົນໄທໃສ ສາວນິມ? ສ່ວນຫຼາຍເປັນຄົນຝັ່ງໄທ. ໂອ້ ສ່ວນຫຼາຍເປັນຄົນຝັ່ງໄທ. ໂດຍ. ຄົນລາວເຮົາຄືກັນນີ້ກໍມີບໍ່? ບໍ່ມີ. ບໍ່ມີເລີຍເນາະ. ໂອ້ ຄືເປີດອີກມື້ນີ້ ຖ້າມີ FC ຄົນລາວເຂົ້າມາຈີບເດ້ຊະ ສາວນິມ ຍິນດີຕ້ອນຮັບຢູ່ບໍ່? ໂດຍ ຍິນດີໝົດ. ຍິນດີເບິດເນາະ. ໂດຍ. ແຕ່ວ່າສາວນິມກໍບໍ່ໄດ້ຈຳກັດໄວ້ຕິວ່າເປັນຄົນທາງໃດ? ໂດຍ ບໍ່ໄດ້ຈຳກັດ. ຄົນຝັ່ງໃດກໍໄດ້ເນາະ. ໂດຍ. ໂດຍ ໂດຍ ພີ່ນ້ອງເອີຍເນາະ ບອກວ່າຄົນໄທຫຼືຄົນລາວ ທາງສາວນິມນີ້ ຍິນດີຕ້ອນຮັບພີ່ນ້ອງເອີຍ ຂໍພຽງແຕ່ເວົ້າແທ້ເນາະ ສາວນິມ. ໂດຍ. ຮັກຈິງ. ໂອ້ ທາງສາວນິມນີ້ຮັກຈິງຄືກັນເນາະວ່າ? ຮັກຄືກັນ. ຈິງມາກໍຈິງກັບມາແຫຼະເນາະ. ໂດຍ ແມ່ນ. ຜ່ານມາເຄີຍຕົວະຜູ້ບ່າວຢູ່ບໍ່ ຜ່ານມາ? ຍັງບໍ່ເຄີຍ ບໍ່ເຄີຍມີປະຫວັດ. ເຄີຍມີປະຫວັດ. ເຄີຍມີບໍ່ຜູ້ບ່າວທີ່ຜ່ານມາຊະ? ເຄີຍ ຕັ້ງແຕ່ດົນໆແລ້ວ. ໂອ້. ຄືຊິດົນພໍສົມຄວນຊະເນາະ. ພໍສົມຄວນ. ໂອ້ ຕອນນັ້ນນີ້ຕົວະຜູ້ບ່າວ ຫຼືຜູ້ບ່າວຕົວະຕອນນັ້ນ? ຕອນນັ້ນບໍ່ໄດ້ຕົວະ ຈົບກັນໂດຍດີ. ໂອ້ ເວົ້າເຂົ້າໃຈກັນແລ້ວກໍແຍກທາງ ແລ້ວກໍໂສດມາເລີຍບໍ່? ໂດຍ ແມ່ນ. ໂອ້ ຄົນໜ້າຕາດີກໍໂສດດົນຄືກັນພີ່ນ້ອງເອີຍ. ຕອນນີ້ນີ້ພ້ອມທີ່ຈະມີແຟນເນາະ. ໂດຍ. ກໍເລີຍອອກມາເປີດຄລິບ. ໂດຍ ແຕ່ກໍຄືສຳລັບຜູ້ທີ່ໂທມາລົມມາຄຸຍນີ້ ສຳລັບສາວນິມນີ້ ມີແລ້ວບໍ່ຄົນທີ່ວ່າ ໂອ້ ແບບປຶ້ມຫັ້ນນະ ຜູ້ທີ່ໂທມາລົມນີ້? ຍັງບໍ່ມີ. ຍັງບໍ່ມີເນາະ. ໂດຍ. ເພິ່ນຍັງບໍ່ຕົງສະເປັກບໍ່ ຫຼືວ່າຈັ່ງໃດ? ແມ່ນ ແບບວ່າການເວົ້າເຮົານະ ມັນອາດຊິຍັງບໍ່ຕົງກັນນະ ເຮົາແບບມາຄຸຍກັນແລ້ວມັນຍັງບໍ່ແມ່ນ ເວົ້າງ່າຍໆກໍຄື ໂດຍ. ສະ ະແດງວ່າຜູ້ທີ່ເຂົ້າມາໃໝ່ນີ້ກໍມີສິດທີ່ຈະໄດ້ສາວນິມໄປຄອບຄອງໄດ້ເນາະ. ແມ່ນ. ກໍມາລຸ້ນວ່າຊິຄຸຍກັນເຂົ້າໃຈອີກບໍ່ ຕອນນີ້ກະ. ແມ່ນໆ ຖືວ່າທາງສາວນິມນີ້ກໍຫົວໃຈສີ່ຫ້ອງຍັງວ່າງຢູ່ພີ່ນ້ອງເອີຍ ຍັງບໍ່ທັນມີຄົນຈອງເນາະ ບ່າວສີລັດ. ແມ່ນ. ຕົວເຈີເຊົ້ານີ້ຂ້ອຍມາແຕ່ຊື້ໝາກພ້າວເລີຍມື້ນີ້. ໂອ້ ໂອ້ຍ ສາວນ້ອຍ ໂອ້ຍ ໂດຍ ໂດຍ. ເຂົ້າວ່າຈ້ະ. ເນາະ ຊື້ໝາກພ້າວ. ໂດຍ ໂດຍ ຖືວ່າຍັງບໍ່ທັນມີຄົນເປັນເຈົ້າຂອງເນາະ ຫົວໃຈພີ່ນ້ອງເອີຍ. ອ່ະ ຝາກ FC ໃໝ່ທີ່ວ່າທັກທາຍເຂົ້າມາ ທີ່ຍັງບໍ່ທັນໄດ້ຕິດຕໍ່ໄດ້ເນາະ ບ່າວສີລັດ. ໂດຍ. ຢາກຕິດຕໍ່ກະທັກທາຍເຂົ້າມາພີ່ນ້ອງ ທາງທີມງານເຮົາກະພ້ອມແຈກເປັນສະພານກາງໃຫ້ພີ່ນ້ອງເອີຍ ເປັນສະພານຮັກໃຫ້. ໂດຍ. ທາງສາວນິມກະພ້ອມແຈກຄືກັນ ແຕ່ບັນຫາຊິລົມແລ້ວເຂົ້າໃຈກັນນັ້ນກະແລ້ວແຕ່ເນາະ ບ່າວສີລັດ. ແຕ່ວ່າທາງຕິດຕໍ່ມີຫຍັງ ທາງສາວນິມ? ໄດ້ຫຼາຍ ເຟສກໍໄດ້. ເຟສກໍໄດ້ ລາຍກໍດີເນາະ. ໂດຍ. ມີແຕ່ສອງຢ່າງ ທີ່ຊິສະດວກຢູ່ຊັ້ນນະ. ໂດຍ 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 ເຟສກໍໄດ້ ລາຍກໍມີ. ສາວນິມເຄີຍໄປໄທບໍ່? ເຄີຍມີລາຍ? ເຄີຍ ໄປເຮັດງານຢູ່ໄທ. ໂອ້ ເຄີຍໄປທຳງານຢູ່ໄທ. ໂດຍ. ດົນບໍ່ໄປເຮັດວຽກຢູ່ພຸ້ນ? ກໍດົນເຕີບ. ດົນເຕີບເນາະ. ໂດຍ. ມາຢູ່ບ້ານນີ້ຮອດປີແລ້ວບໍ່? ມາຢູ່ບ້ານຫັ້ນກະໄດ້ປະມານ 3 ອາທິດນີ້ແຫຼະ. ເປັນສະແດງວ່າຫາກັນມາ ເພາະວ່າຍັງບໍ່ຮອດເດືອນບໍ່? ມາກໍໄດ້ 3 ອາທິດເນາະ. ໂດຍ ກໍເກືອບຮອດເດືອນແລ້ວ. ໃກ້ຊິຮອດເດືອນພີ່ນ້ອງເອີຍ. ບໍ່ໄດ້ຫຼົງເວົ້າໄທຕິມາຢູ່ບ້ານ? ຢ້ານໄປຢູ່ໄທດົນມາ ບາງຄົນກໍຫຼົງເວົ້າກໍມີເນາະ ບ່າວສີລັດ. ແມ່ນ ມັນຊິນຫັ້ນນະ. ຖືວ່າມາພຸ້ນແລ້ວກໍປະຢູ່ພຸ້ນເນາະ. ໂດຍ. ເວົ້າແຕ່ຢູ່ພຸ້ນແລ້ວກໍແລ້ວ ມາບ້ານເຮົາກໍເວົ້າບ້ານເຮົາ. ໂດຍ. ໂອ້ ໂດຍ ໂດຍ ພີ່ນ້ອງເອີຍເນາະ. ມາພັກຜ່ອນບໍ່ ຫຼືມາຈັ່ງໃດ ມາບ້ານ? ມາພັກຜ່ອນກໍແມ່ນ ແມ່ໃຫ້ມາກໍແມ່ນ. ໂອ້ ແມ່ຄິດຮອດ. ໂດຍ ແມ່ນ. ໂອ້ ຄືເປີດຄລິບນີ້ຊະ ແມ່ເພິ່ນບໍ່ໄດ້ຫ້າມບໍ່ ສາວນິມ? ເພິ່ນບໍ່ໄດ້ຫ້າມ ເພິ່ນບໍ່ໄດ້ວ່າ. ເພິ່ນບໍ່ໄດ້ວ່າ. ໂດຍ. ແຕ່ແມ່ເພິ່ນຢາກລູກເຂີຍວ່າຈັ່ງເນາະ. ແມ່ເພິ່ນກໍຢາກໄດ້. ແມ່ຢາກໄດ້ລູກເຂີຍ ເພາະອາຍຸ ຫຼາຍແລ້ວເດ້ ແມ່ເພິ່ນກໍບອກ ເອີຍ ຫາແດ່. ໂອ້ ຫາຜູ້ບ່າວແດ່ເນາະ. ໂດຍ ແມ່ເພິ່ນຖາມຕະຫຼອດແຫຼະ. ໂອ້ ຢາກລູກເຂີຍວ່າທຸກຄົນນັ້ນ. ແມ່ຢາກໄດ້ລູກເຂີຍ ບັດຄືສາວນິມກໍຄິດກັງວົນຢູ່ບໍ່ວ່າ ອາຍຸປານນີ້ແລ້ວຢ້ານບໍ່ມີຜູ້ມັກ ກໍເຄີຍຄິດຢູ່ບໍ່ສາວນິມ? ຄິດຢູ່ເປັນເວລາ. ເປັນເວລາເນາະ. ກໍບໍ່ໄດ້ຄິດຕະຫຼອດ ແມ່ນ ບາງເທື່ອກໍຄິດແບບນີ້. ໂອ້ ຖ້າແບບເຮັດນັ້ນເຮັດນີ້ໄປລະ ເອົາ ລືມໄປ. ກໍແລ້ວໄປເນາະ. ໂດຍ. ຄັນຢູ່ຄົນດຽວກໍຄິດແຫຼະເນາະ ໃຜເດ້ຊິມາມັກແມ່ນບໍ່? ອາຍຸຫຼາຍຂຶ້ນເດ້ ຄິດແດ່ໜ້ອຍໜຶ່ງ. ໂອ້ ສະແດງວ່າມື້ແລງມີຫຼາຍແນ່ນອນ ຜູ້ມັກເນາະ ບ່າວສີລັດ. ແມ່ນ ຜູ້ມັກອັນຫຼາຍ ແຕ່ວ່າຜູ້ທີ່ຖືກສະເປັກກັນນີ້ມັນຊິມີຫຼືບໍ່ເທົ່ານັ້ນແຫຼະເນາະ. ໂດຍ ໂດຍ ໂດຍ. ແຕ່ທາງສາວນິມນີ້ກໍ ໃນຄວາມສ່ວນໂຕນີ້ກໍພ້ອມຢູ່ບໍ່ທີ່ຈະມີຄອບຄົວຫັ້ນນະ? ໂດຍ ພ້ອມ. ຄືພ້ອມເລີຍບໍ່ ຫຼືວ່າຕ້ອງເບິ່ງເປັນປີສອງປີຈັ່ງຊີ້ບໍ່? ຕ້ອງເບິ່ງຄົນທີ່ເຂົ້າມາເນາະ. ຕ້ອງເບິ່ງຄົນທີ່ເຂົ້າມາພ້ອມ. ຖ້າແບບເຮົາເວົ້າຖືກພໍກັນແບບນີ້ນະ ໄປກັນໄດ້ກໍພ້ອມໄດ໋. ໂດຍ ສ່ວນມາກສາວນິມຈະເບິ່ງຄົນທີ່ເຂົ້າມານີ້ ເບິ່ງໃນມຸມແບບໃນຮູບແບບໃດຫະ? ເບິ່ງທຸກຢ່າງແຫຼະເນາະ ຄົນທີ່ເຂົ້າມາ ສົມມຸດມາໃຊ້ຊີວິດກັບເຮົາເນາະ ເຮົາກໍຕ້ອງເບິ່ງແບບກັບທຸກຢ່າງ ຊິແບບເອົາຢ່າງໃດຢ່າງໜຶ່ງບໍ່ໄດ້. ເບິ່ງທຸກຢ່າງທີ່ວ່ານິໄສເຂົ້າກັນໄດ້. ໂດຍ. ກະວ່າດຳລົງຊີວິດຄູ່ຢູ່ນຳກັນນີ້ໄດ້ຍາວນານແຫຼະເນາະ. ໂດຍ. ໂອ້ ໂດຍ ໂດຍ ພີ່ນ້ອງເອີຍ ກໍຝາກທັກທາຍມາຄຸຍລອງເບິ່ງເນາະ ບ່າວສີລັດ. ໂດຍ. ບາງເທື່ອຊິເປັນຜູ້ໂຊກດີພີ່ນ້ອງເອີຍ. ແຕ່ມີຫຍັງກໍມີແຕ່ໃຫ້ສື່ສານກັນຕົງໆເນາະ. ໂດຍ. ວ່າເປັນແນວໃດ ຢູ່ແນວໃດ ທຸກມື້ກໍບອກກັນຕົງໆ ມັນຊິໄດ້ຮູ້ວ່າຮັບໄດ້ຫຼືບໍ່ໄດ້ນະ. ໂດຍ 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 ໂດຍ. ສະເປັກແບບໃດສາວນິມ? ຂໍອະນຸຍາດນຳຖາມຄືນອີກ. ສະເປັກກໍຄືທຸກຄົນເລີຍເນາະ ມັກຄົນທີ່ໃຈດີ ແບບໃຈເຢັນຫັ້ນນະ ມັກຄົນແບບຮັກຄອບຄົວ ວ່າຊັ້ນຊະ ຮັກເຮົາກໍຕ້ອງຮັກຄອບຄົວພ້ອມແບບນີ້. ໂອ້. ແລ້ວກໍບໍ່ຄ່ອຍມັກຄົນທີ່ແບບຈຸກຈິກຈຸກຈິກປານໃດແບບນີ້ກໍໄດ້ເນາະ ຖ້າສົມມຸດວ່າທີ່ແບບໂທ ຫຼືແບບລາຍຕະຫຼອດເວລາເລີຍແບບນີ້. ຕິດຕາມຕະຫຼອດເວລາ. ໂດຍ ໄປໃສກໍໃຫ້ບອກໃຫ້ກ່າວ. ໂດຍ ເພາະວ່າເຮົາມາຢູ່ບ້ານເຮົາ ບາງເທື່ອມັນບໍ່ໄດ້ມີວຽກເຮັດແບບວ່ານັ້ນດອກ ແຕ່ວ່າມັນມີຫຼາຍຢ່າງໃຫ້ເຮັດເນາະ ເພາະຢູ່ບ້ານເຮົາແບບນີ້ນະ ເຮົາກໍບໍ່ໄດ້ຈັບໂທລະສັບຕະຫຼອດແບບນີ້ນະ. ບໍ່ມັກຄົນຈູ້ຈີ້ເກີນໄປ. ໂດຍ. ໂດຍ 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 ພີ່ນ້ອງເນາະ ກໍຝາກ FC ພີ່ນ້ອງເອີຍ ຖ້າຜູ້ໃດຈູ້ຈີ້ເກີນໄປກໍບໍ່ເປັນຜູ້ໂຊກດີ. ແມ່ນ. ຄືຜູ້ທີ່ທັກເຂົ້າມາເດ້ ສາວນິມ ເພິ່ນກໍບໍ່ໄດ້ແບບເວົ້າແນະນຳເພິ່ນ ແນະນຳຂອງກັນຍັງທັນລະມີດອກເນາະ. ໂດຍ ມີແຕ່ເວົ້າລື່ນເຄີຍກັນທຳມະດາບໍ່? ໂດຍ ແມ່ນ. ໂອ້ ແບບຍັງບໍ່ ອາຍຸຫຼາຍບໍ່? ແບບຍັງບໍ່ໄດ້ເປັນແຟນກັນນະ. ຄົນທີ່ທັກເຂົ້າມາອາຍຸຫຼາຍບໍ່? ໂດຍ ກໍມີແບບ 40 ກວ່າ ແບບ 50. ໂດຍ ແຕ່ທາງສາວນິມແບບທີ່ຈະສາມາດເອົາເປັນຜົວເປັນເມຍໄດ້ ອາຍຸຫຼາຍປານໃດຊະ? ກະເຮົາອາຍຸ 28 ເນາະ ກະ 30 ຂຶ້ນໄປໄດ້ ແບບເຖິງ 50. ປະມານນີ້ໄດ້ຢູ່ເນາະ. ໂດຍ 30 ເປັນພໍ່ຮ້າງພໍ່ໝ້າຍຈັ່ງຊີ້ກໍໄດ້ໝົດແມ່ນບໍ່? ໄດ້. ຮອດ 50 ເປັນພໍ່ຮ້າງພໍ່ໝ້າຍກໍໄດ້. ໂດຍ. ຄືສາວນິມນີ້ເປັນສາວໂສດເນາະ ສາວນິມເນາະ. ໂດຍ. ແບບວ່າບໍ່ເຄີຍແຕ່ງງານ. ໂດຍ. ຖ້າວ່າ 40 ຫາ 50 ອາດຈະເປັນບຸກຄົນທີ່ວ່າມີປະສົບການ ເຄີຍແຕ່ງງານ ບາງຄົນອາດຈະມີລູກພ້ອມ. ມີລູກຕິດເດ້. ແມ່ນ. ສາວນິມກໍຮັບໄດ້ບໍ່ແບບຊີ້? ໂດຍ ຮັບໄດ້. ຮັບໄດ້ເນາະ. ໂດຍ. ໂອ້ ບໍ່ໄດ້ວ່າແຕ່ວ່າລົມແຕ່ຜູ້ບໍ່ມີຄອບຄົວກໍບໍ່ແມ່ນເນາະ. ໂດຍ. ເຄີຍມີມາແລ້ວກໍລົມ. ໂດຍ. ຄັນວ່າຮັກຈິງເວົ້າແທ້. ໂດຍ. ແບບເຂົ້າມາໂອ້ມາລົມກັນແລ້ວແບບຖືກໃຈເນາະ ເວົ້າກັນໄດ້ແບບຄິດໄປໃນທາງດຽວກັນແບບນີ້ນະ. ໂອ້ ໂດຍ ອັນນີ້ບໍ່ເສີດຂໍອະນຸຍາດນຳອີກ ສາວນິມ ຄືລົມຄົນຊ່ຳນີ້ນີ້ ສາວນິມພັດຍັງບໍ່ເຄີຍແຕ່ງງານ ປັບຖືກຜູ້ທີ່ເຄີຍມີພໍ່ຮ້າງພໍ່ໝ້າຍລົມຫຼືມັກນີ້ ສາວນິມບໍ່ຢ້ານບໍ່ ສັງຄົມເວົ້າສາວນິມວ່າມັກພໍ່ຮ້າງພໍ່ໝ້າຍໄປຊັ້ນໄປ? ບໍ່ ເຮົາວ່າມັນຢູ່ທີ່ເຮົາສອງຄົນຫຼາຍກວ່າ. ໂອ້. ບາງເທື່ອເນາະ ເຂົາແບບວ່າຄົນນອກເຂົາກໍບໍ່ໄດ້ຮູ້ອີ່ຫຍັງກັບເຮົາຫັ້ນນະ ຖ້າສົມມຸດເວົ້າກັນແລ້ວແບບມັນໄປກັນໄດ້ແບບນີ້ນະ ສັງຄົມມັນ ເຂົາກໍບາງເທື່ອເຂົາກໍບໍ່ໄດ້ມາຢູ່ນຳເຮົາເນາະ ເຮົາສອງຄົນແບບນີ້ນະ. ໂອ້ ແນ່ນອນແຫຼະເນາະ ເຂົາຈະບໍ່ເຂົ້າໃຈສ່ຳເຮົາສອງຄົນລົມກັນດອກເນາະ. ໂດຍ ກໍມີເຫດຜົນພີ່ນ້ອງເອີຍເນາະ ຄືສາວນິມເພິ່ນວ່າ ມີເຫດຜົນທີ່ວ່າລົມຄົນມີອາຍຸໄດ້ ຄົບຄົນມີອາຍຸໄດ້ ກໍເຫດຜົນແບບນີ້ເນາະ. ບາງຄົນກໍ ໂອ້ຍ ຢ້ານສັງຄົມເວົ້າໃຫ້ ບໍ່ກ້າລົມຫັ້ນນະ ກໍເລີຍຖາມສ່ວນນີ້ໄວ້. ທາງສາວນິມນີ້ບໍ່ມີບັນຫາ. ບໍ່ມີບັນຫາ. ໂດຍ. ວ່າແຫຼະເນາະ ຊິເຖົ້າຫຼືໜຸ່ມກໍແລ້ວແຕ່ ຄຸຍເຂົ້າໃຈ ເປັນຄົນໃຈດີຕາມສະເປັກທີ່ເພິ່ນວ່າ ກໍສາມາດຢູ່ນຳກັນໄດ້ເນາະ. ໂດຍ. ສັງຄົມເພິ່ນເວົ້າກໍເວົ້າໄປ ເຮົາກໍໄດ້ຍິນຢູ່ ແຕ່ກໍເຮົາກໍບໍ່ຕ້ອງໃສ່ໃຈຫັ້ນແຫຼະເນາະ. ໂດຍ. ເພາະວ່າເຮົາໄປຫ້າມບໍ່ໃຫ້ເຂົາເວົ້າເຮົານີ້ບໍ່ໄດ້ຢູ່ແລ້ວ. ໂດຍ ແມ່ນ. ກໍມີແຜນຈະໄປໄທອີກຢູ່ບໍ່ ຫຼືໄປໄດຊັ້ນ? ຕອນນີ້ຍັງບໍ່ໄດ້ຄິດ. ຍັງບໍ່ໄດ້ຄິດເນາະ. ໂດຍ ເພາະຫັ້ນກໍມານີ້ ແມ່ກໍຢາກໃຫ້ຢູ່ນຳດົນໆແດ່. ໂອ້ ແມ່ຄິດຮອດລູກ ລູກຄິດຮອດແມ່ຕອນນີ້. ເບິດສອງ. ເບິດສອງ ຕ່າງຄົນຕ່າງຄິດຮອດ ຄືວ່າແຫຼະເນາະ. ຢູ່ນຳກັນແລ້ວເບິດ ຜູ້ໜຶ່ງໄປຫາເງິນເນາະ ມັນກໍຢາກຂາດຫຍັງບາງຢ່າງໄປແຫຼະ. ໂດຍ. ໂດຍ ໂດຍ ພີ່ນ້ອງເນາະ ບາງເທື່ອເພິ່ນໄດ້ລູກເຂີຍແລ້ວ ເພິ່ນແຮງບໍ່ໃຫ້ໄປຊ້ຳບໍ່ຈັກເນາະ ສາວນິມ. ກໍອາດຊິເປັນໄປໄດ້. ໂອ້. ຖ້າສົມມຸດວ່າເພິ່ນໄດ້ລູກເຂີຍຂຶ້ນມານີ້ ລູກເຂີຍຊິເອົາລູກສາວໄປຢູ່ນຳນີ້ເດ້ຊະ ຊິໃຫ້ໄປຢູ່ບໍ່? ອັນນັ້ນເພິ່ນຕ້ອງໃຫ້ເພິ່ນເບິ່ງອີກເທື່ອໜຶ່ງເນາະ ຖ້າສົມມຸດວ່າມັນເປັນໄປໄດ້ຫັ້ນນະ ຖ້າສົມມຸດວ່າເວົ້າກັນແບບລົງໂຕທຸກຢ່າງແບບນີ້ນະ ກໍອາດຊິໄປໆມາໆໄດ້. ກໍບໍ່ໄດ້ລະບຸວ່າຊິຢູ່ຫຼືໄປເນາະ. ໂດຍ ພຽງແຕ່ວ່າຢູ່ໃນລະຫວ່າງການໂອ້ລົມກັນເນາະ. ໂດຍ. ຊິຢູ່ໃດຢູ່ໃສມາໃສຈັ່ງຊີ້ແຫຼະ. ແມ່ນ ຂຶ້ນກັບພໍ່ແມ່ໄວ້ວາງໃຈໄດ້ສ່ຳໃດ. ໂດຍ. ເພິ່ນຊິຝາກລູກສາວເພິ່ນໄດ້ບໍ່ເທົ່ານັ້ນເນາະ. ໂດຍ ໂດຍ ພີ່ນ້ອງເອີຍເນາະ ຖືວ່າຜູ້ທີ່ຈະເຂົ້າມາກໍເປັນຜູ້ທີ່ຮັບຜິດຊອບແທ້ໆແຫຼະ ພີ່ນ້ອງເອີຍ ມີຄວາມຮັບຜິດຊອບສູງ ມີພາວະເປັນຜູ້ນຳດີ ສາວນິມຈຶ່ງຕັດສິນໃຈ ເພິ່ນວ່າ. ໂດຍ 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 ໂດຍ. ຄືວ່າເນາະ ສາວໂສດແຕ່ລະຄົນ ຫຼືວ່າຜູ້ຍິງເຮົາແຕ່ລະຄົນເນາະ ການຊິມີຄອບຄົວກໍຢາກມີຜູ້ນຳແຫຼະ ຫຼັກໆເນາະ ຊ່ວຍຫາຊ່ວຍສ້າງ. ໂດຍ. ແບບເຮົານີ້ເພິ່ງພາອາໄສໄດ້ເນາະ. ໂດຍ. ຕ້ອງແບບນັ້ນທຸກຄົນ. ພາຫາພາສ້າງພາພັດທະນາ ຄືວ່າແຫຼະເນາະ ສ້າງຄອບຄົວເຮົາກໍໄດ້ລູກໄດ້ເຕົ້າ ເຮົາກໍຢາກເປັນຄອບຄົວທີ່ວ່າດີຫັ້ນແຫຼະເນາະ ສົມບູນ ພີ່ນ້ອງເອີຍ. ກໍຢາກຫາແບບນັ້ນ. ຄືສາວນິມນີ້ເປັນລູກສາວຜູ້ທີເທົ່າໃດຊະ? ຜູ້ທີສອງ. ຜູ້ທີສອງ. ໂອ້ ລູກສາວຜູ້ທີສອງ ເອື້ອຍແຕ່ງງານແລ້ວບໍ່? ຍັງ ເອື້ອຍກໍຍັງ. ເອື້ອຍກໍຍັງ. ໂດຍ. ມີນ້ອງບໍ່ສາວນິມ? ມີນ້ອງສອງຄົນ. ຂໍອະນຸຍາດຖາມ ຢູ່ເຮືອນນີ້ມີເຂີຍແລ້ວບໍ່? ຍັງບໍ່ມີ. ຍັງບໍ່ມີຈັກເຂີຍບໍ່? ໂດຍ. ອໍ. ໂອ້ ສົມພໍແມ່ເຖົ້າຈະໄດ້ລູກເຂີຍແລ້ວຊະເນາະ. ໂອ້. ມາລຸ້ນກັນໃຜຊິໄດ້ກ່ອນ. ບໍ່ເສີດທີ່ສະໝັກຊິບໍ່? ໂອ້ ຖືວ່າ ໂສດໝົດເລີຍເນາະ ສາວນິມ. ໂດຍ ແມ່ນ. ໂອ້ ສີ່ສາວໂສດໝົດເນາະ. ສີ່ສາວ ມີແຕ່ຜູ້ໜ້າຕາດີ. ຂໍໂທດນະ ຕັ້ງບໍ່ຢາກໄດ້ບໍ່ ສາວນິມ ຫຼືວ່າແບບໃດນີ້? ຕັ້ງບໍ່ມີຄົນເຂົ້າມາເລີຍ. ຕັ້ງບໍ່ມີຄົນເຂົ້າມາລົມມາຄຸຍເນາະ. ໂດຍ ແມ່ນ ເພາະວ່າເຮົາບໍ່ຄ່ອຍໄດ້ແບບອອກໄປຫຼິ້ນໄປທ່ຽວເດເນາະ. ຖ້າສົມມຸດວ່າເຮັດງານຢູ່ໄທກະເຮັດງານກະເຮັດງານແບບນີ້ນະ ບໍ່ໄດ້ອອກໄປໃສ ກະອາດຊິແບບ ມັນກະບໍ່ມີແບບທິດທາງທີ່ໃຫ້ເຈີອັນນັ້ນ. ໂອ້ ຄົນຊິບໍ່ຮູ້ເນາະ. ໂດຍ. ບາງຄົນອາດຈະຮູ້ ບາງຄົນອາດຈະຄິດວ່າມີແລ້ວ. ໜ້າຕາດີເດ້ເນາະ. ໜ້າຕາດີກັບເຮົາກໍໄວນີ້ແລ້ວຫັ້ນນະ. ໂດຍ ແມ່ນ ເຮົາກໍອາຍຸຫຼາຍແລ້ວທຸກຄົນ ບາງເທື່ອກໍຄິດວ່າອາດຊິມີແລ້ວກໍໄດ້. ໂອ້ ນີ້ແຫຼະ ເຮົາກໍໄດ້ມາເປັນສື່ກາງໃຫ້ມື້ນີ້. ໂດຍ ໂດຍ ໂດຍ. ຫຼາຍຄົນຊິໄດ້ຮູ້ ຢູ່ໄກຫຼືຢູ່ໃກ້ກໍໄດ້ຮູ້ບັດນີ້ແຫຼະ ວ່າເພິ່ນໂສດຢູ່ທຸກມື້ນີ້. ສາວໜ້າຕາດີກໍໂສດ. ໂດຍ ໂດຍ ພ້ອມທີ່ຈະແຈກ ພີ່ນ້ອງເອີຍ. ພ້ອມທີ່ຈະເປີດໃຈ ໃຫ້ໂອກາດຕົວເອງ ໃຫ້ໂອກາດໜຸ່ມໆພ້ອມ ເພິ່ນວ່າ. ບໍ່ໜ້າເຊື່ອ ພີ່ນ້ອງເອີຍ ປົກກະຕິຜູ້ສາວໜ້າຕາດີນີ້ ຄົບຜູ້ບ່າວຫຼາຍຄົນໄດ໋ ສາວນິມ ເຈົ້າພັດໂສດບັດນີ້ ບໍ່ມີເນາະ. ບໍ່ມີເລີຍ. ກໍຄິດຢາກໄດ້ຢູ່ເນາະ ຜູ້ບ່າວເນາະ. ຄິດຢູ່. ໂອ້ ຄືເປີດໃຈນີ້ ເຮົາກໍຢາກໄດ້ຜູ້ບ່າວລົມມາແລ້ວບໍ່? ໂດຍ ກໍຢາກໄດ້ຄົນໂອ້ລົມ ແລ້ວກໍຢາກໄດ້ຄົນທີ່ແບບວ່າ ແບບຖ້າເຂົ້າມານະ ກໍແບບຢາກໄດ້ຄົນທີ່ຊ່ອຍກັນສ້າງກັນສາເນາະ. ໂອ້ ແບບພ້ອມຊິເອົານະ ງ່າຍໆຊະເນາະ ພ້ອມຊິເຂົ້າມາໃນຊີວິດແບບຊີ້ຊະເນາະ. ພ້ອມສະຫຼະຄວາມໂສດເນາະ. ໂອ້ ຖ້າລົມໄປແລ້ວມີ FC ສົນໃຈ ຮັກມັກອີ່ຫຼີ ເພິ່ນຢາກມາຫຼິ້ນມາທ່ຽວເດຈ້າ ສາວນິມ ຍິນດີຢູ່ບໍ່? ໃຫ້ມາຢູ່ບໍ່? ຕ້ອງມາເວົ້າກັນກ່ອນເນາະ ແບບສົມມຸດວ່າ ທັກມາເວົ້ານຳກັນກ່ອນແບບນັ້ນນະ. ໂອ້ ຕ້ອງຄຸຍກັນກ່ອນ ນັດກັນຊະກ່ອນ. ໂດຍ ແມ່ນ ນັດກັນຊະກ່ອນ. ບໍ່ໃຫ້ເວົ້າວ່າເຫັນປຶບແລ້ວຢາກມາປັບນີ້ ບໍ່ເອົາແບບນີ້ເນາະ. ໂດຍ. ຢ້ານເພິ່ນແບບຢາກເຊີໄພຫັ້ນນະ. ໂດຍ ຢ່າງໜ້ອຍກໍໄດ້ແບບໂອ້ລົມກັນກ່ອນໜ້ອຍໜຶ່ງກໍຍັງດີ. ໂອ້ ໂດຍ ວ່າຄົນທີ່ຊິມານີ້ ຄຳເວົ້າຄຳຈາເນາະ. ໂດຍ ບຸກຄະລິກເປັນແນວໃດ ເຮົາກໍຊິໄດ້ຮູ້ ກໍຊິໄດ້ຕັ້ງຕົວ ຫຼື ຕຽມຕົວທັນເນາະ. ໂດຍ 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 ໝາຍຄວາມວ່າຜູ້ທີ່ຈະມາລົມມາຫຼິ້ນ ກໍຕ້ອງໄດ້ຮູ້ຈັກກັນກ່ອນ. ໂດຍ. ໂອ້ ໂດຍ ຢ່າງໜ້ອຍກໍໄດ້ລົມກັນຈັກເທື່ອໜຶ່ງເນາະ. ໂດຍ ແມ່ນ. ໂດຍ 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 ກໍຝາກ FC ເນາະ ບ່າວສີລັດເນາະ. ໂດຍ. ກໍທັກທາຍເຂົ້າມາໄວໆ ຖ້າຜູ້ໃດຢາກມາຫຼິ້ນບ້ານເພິ່ນ ພີ່ນ້ອງເອີຍ ສາວນິມເພິ່ນກໍຊິແກງໜໍ່ໄມ້ສູ່ກິນ. ຄືວ່າແຫຼະ ຄົນທີ່ເຂົ້າມາກໍຢ່າລືມເນາະ ແບບຕ້ອງໃຈເຢັນເນາະ ເວົ້າຈາມ່ວນຫັ້ນນະ ເວົ້າຈາດີ ຄົນຈຸຈິຈຸກຈິກ ຄືສາວນິມເພິ່ນບໍ່ລົມຢູ່ແລ້ວໂຕນີ້ ເພິ່ນບໍ່ມັກເນາະ ໃນຄວາມສ່ວນໂຕກໍແລ້ວ. ເຮົາຕ້ອງເບິ່ງລາຍລະອຽດຕື່ມອີກທຸກຄົນໂຕນີ້ ບາງຄົນເຫັນແລ້ວເພິ່ນມັກ ຮັກ ຢາກເອົາໂລດໃດ໋ ບາງຄົນ ຢາກມາສູ່ຂໍໂລດໃດ໋. ໂດຍ ແຕ່ວ່າໃນຄວາມຄິດຂອງເຮົາ ຄິດວ່າຖ້າມັກຮັກກໍຕ້ອງໂອ້ລົມກັນກ່ອນເນາະ. ແມ່ນ ເຮົາຍັງບໍ່ຮູ້ນິໄສໃຈຄໍກັນດ້ວຍຊ້ຳ ເປັນໄປໄດ້ ຊິໄປຢູ່ນຳກັນ ມັນກໍຕ້ອງຮູ້ນິໄສໃຈຄໍກັນໃນລະດັບໜຶ່ງກ່ອນ. ເອົາເລື່ອງສ້າງອະນາຄົດນຳກັນເນາະ. ໂດຍ ຄືລົມຄຸຍກັນກ່ອນນີ້ໃຊ້ເວລາດົນບໍ່ ສາວນິມ ຈຶ່ງຕັດສິນໃຈ? ແລ້ວແຕ່ຄົນທີ່ຊິເຂົ້າມາຄຸຍ ແບບວ່າຊິສະແດງໃນທ່າທີແບບໃດອອກມາໃຫ້ເຮົາເຫັນຫັ້ນນະເນາະ. ໂອ້ ເຮົາຊິຮູ້ສຶກແບບເຮົາໃຫຍ່ແລ້ວ ບາງເທື່ອເຮົາຮູ້ສຶກໝັ້ນໃຈເອງວ່າ ຄົນນີ້ມັນແມ່ນ ຫຼືຈັ່ງໃດແບບນັ້ນ. ກໍບໍ່ຈຳເປັນ ຜ່ານການເວົ້າການກະທຳແບບນີ້ ມັນກະມີສ່ວນ ກໍເຂົ້າໃຈໄດ້ແຫຼະເນາະ. ໂດຍ. ບໍ່ຈຳເປັນວ່າເທົ່ານັ້ນເດືອນ ເທົ່ານີ້ເດືອນ. ແບບບໍ່ຈຳກັດ. ໂດຍ ໂດຍ ໂດຍ. ແບບວ່າຄຸຍກັນນະ ສອງຕໍ່ສອງຄຸຍກັນເນາະ. ໂດຍ. ຊິລົງເອີຍໄວຫຼືຊ້າເທົ່ານັ້ນແຫຼະ. ໂດຍ ໂດຍ ຂຶ້ນກັບເຮົາລົມກັນ ເຂົ້າໃຈກັນໄວກະຕັດສິນໃຈໄວ. ໂດຍ. ໂດຍເນາະ ບາງຄົນເພິ່ນຈະນັບ ໂອ້ຍ 3 ເດືອນ 4 ເດືອນ ປີໜຶ່ງ ເພິ່ນມັກເວົ້າໄປຊີ້ຫັ້ນນະ. ສຳລັບສາວນິມນີ້ ຂຶ້ນກັບເຮົາເວົ້າກັນ. ໂດຍ ແມ່ນ. ຊິໄວຫຼືຊ້ານີ້ກໍແລ້ວແຕ່. ໂດຍ ຂຶ້ນກັບການເວົ້າການກະທຳທີ່ແບບວ່າສະແດງອອກມາໃຫ້ເຮົາເຫັນແບບນີ້ວ່າ ໃຫ້ເຮົາໝັ້ນໃຈໄດ້ບໍ່ ແບບນີ້ນະ. ໂຕນີ້ມັນຊິໝັ້ນຄົງກວ່າເນາະ. ໂດຍ ໂດຍ ໂດຍ. ບາງຄົນທີ່ລະບຸເດືອນປີ ບັດທ້າຍມາເພິ່ນບໍ່ມີຄົນລົມ. ກະໂອເຄເນາະ ພໍ່ແມ່ພີ່ນ້ອງ ທາງສາວລານ້ອຍກະໄດ້ຂໍໂຕໂຈະຄລິບກ່ອນ ທີມງານທຸກຄົນເດີ ເພາະວ່າເວລາມັນກະຄ່ອນຂ້າງຫຼາຍເນາະທຸກຄົນ. ອັນນີ້ກະຊິເປັນເຮືອນຊານຂອງສາວນິມເພິ່ນເດີທຸກຄົນເດີ. ສຳລັບໜຸ່ມໆຄົນໃດທີ່ວ່າບໍ່ເຄີຍເຫັນເຮືອນຊານຂອງທາງສາວນິມເພິ່ນເນາະ ກະຊິປະມານນີ້ທຸກຄົນເດີ. ເຮືອນຊານບ້ານຊ່ອງເພິ່ນກະຊິປະມານນີ້ເນາະທຸກຄົນເນາະ. ເພິ່ນກໍຍັງໂສດຄືເກົ່າ ຍັງເປີດໄຟຂຽວໃຫ້ໜຸ່ມໆຄືເກົ່າເດີເນາະ ອາຍຸ 50 60 ສາມາດໂອ້ລົມໄດ້ທຸກຄົນເລີຍ. ໂດຍ ທາງສາວລານ້ອຍກໍຊິຂໍໂຕກັບກ່ອນເດີ. ບັດນີ້ກ່ອນອື່ນກໍຂໍຝາກ FC ເບິດສູ່ຜູ້ສູ່ຄົນ ຝາກກົດໄລ ກົດແຊ ກົດຕິດຕາມໃຫ້ສາວລານ້ອຍແດ່ເນາະ ເພື່ອໃຫ້ສາວລານ້ອຍໄດ້ມີກຳລັງໃຈໄດ້ເຮັດຄລິບຕໍ່ໆໄປທຸກຄົນເລີຍ. ກໍໄວ້ພົບພໍ້ກັນໃນຄລິບໜ້າເນາະ. ໂດຍ ສະບາຍດີ ສະບາຍດີ.